ໂລໂກ້ຂອງລູກຄ້າທັງສອງດ້ານເລີຍ. ຕົວນີ້ແມ່ນສະກຣີນດ້ວຍລະບົບ UV ເນາະ ເຊິ່ງວ່າຈະເຮັດໃຫ້ສີຂອງໂລໂກ້ອອກມາໄດ້ຊັດເຈນ ແລະ ມີຮູບສີທີ່ຈະແຈ້ງຕາມໂລໂກ້ແທ້ຂອງລູກຄ້າເລີຍ. ແລະ ກ່ອງທິຊຊູນີ້ແມ່ນກ່ອງທິຊຊູອະເນກປະສົງເນາະ ເປັນໄມ້ແທ້ ເຊິ່ງວ່າໃສ່ທິຊຊູແບບຍາວໄດ້ເນາະ ແລ້ວເຮົາພຽງແຄ່ສະໄລອອກມາ ແລ້ວກໍເອົາທິຊຊູໃສ່ທາງດ້ານໃນ ເຫັນບໍ່ເນາະ ກໍສາມາດໃຊ້ໄດ້. ແລະ ທີ່ສຳຄັນແມ່ນຍັງເປັນເຄື່ອງປະດັບຕົກແຕ່ງເຮືອນ ຫຼື ຕົກແຕ່ງຫ້ອງການໄດ້ອີກນຳ. ຕົວນີ້ເອົາພຽງແຕ່ໄປຢອງໄວ້ຢູ່ທີ່ໂຕະເຮັດວຽກ ຄູ່ກັບໂຖດອກໄມ້ ຫຼືວ່າຄູ່ກັບແຟ້ມເອກະສານ ກໍເຮັດໃຫ້ລົງໂຕ ແລ້ວກໍເຮັດໃຫ້ຫ້ອງການຂອງເຮົາໜ້າຢູ່ ແລ້ວກໍ